ສະບາຍດີທຸກຄົນ, ມື້ນີ້ຊິມາສອນວິທີປິດ TalkBack ເນາະ. TalkBack ແມ່ນຫຍັງ? TalkBack ນີ້ແມ່ນການໂໝດພິການທາງສາຍຕາເນາະທຸກຄົນເນາະ, ມັນຈະມີທຸກເຄື່ອງເລີຍ. ໂຕນີ້ແມ່ນຂ້ອຍຈະມາປິດແມ່ນ Huawei Y6s ເນາະ, ລຸ້ນອື່ນໆກໍສາມາດປົດໄດ້. ມັນຈະເປັນແບບນີ້, ຖ້າເຮົາເອົານິ້ວດຽວນີ້ ຈ້ຳຈັ່ງຊີ້ມັນຈະບໍ່ໄປ, ເຫັນບໍ່? ຈະບໍ່ໄປ. ເພາະສະນັ້ນເຮົາຕ້ອງເຮັດຈັ່ງໃດມັນຈັ່ງຊິໄປ? ເຮົາຕ້ອງໃຊ້ສອງນິ້ວເນາະທຸກຄົນ, ສອງນິ້ວຈ້ຳເຂົ້າໄປທີ່ໜ້າຈໍ ແລ້ວກໍເລື່ອນ. ຖ້າວ່າເຄື່ອງຂອງໃຜເປັນການຕັ້ງຄ່າແບບໃດ ກໍໄປຕັ້ງຄ່າ ໄປເຮັດຕາມເຮົາໄດ້ເດີ. ຕອນນີ້ເຮົາຊິໄປປິດໃນການຕັ້ງຄ່າເນາະ, ໂດຍທີ່ວ່າເຮົາຕ້ອງເອົາມືສອງນິ້ວຈ້ຳເຂົ້າໄປໜ້າຈໍ ແລ້ວເລື່ອນ. ມັນຊິມີການຕັ້ງຄ່າຢູ່ນີ້ ແລ້ວເວລາເຮົາຈ້ຳປຶບ ບາດໜຶ່ງມັນຈະບໍ່ໄດ້ເນາະ, ເຮົາຕ້ອງຈ້ຳສອງບາດຕິດໆກັນເດີທຸກຄົນ. ນີ້ ແລ້ວກໍເລື່ອນຂຶ້ນ. ຖ້າຂອງໃຜ ເພາະວ່າໂທລະສັບມັນຈະບໍ່ຄືກັນເນາະ, ຈະເປັນ Huawei ລຸ້ນອື່ນໆກໍສາມາດເຮັດຄືກັນໄດ້ ໂດຍໃຊ້ສອງນິ້ວຄືກັນໄດ້. ຖ້າວ່າໃຊ້ນິ້ວດຽວມັນຈະບໍ່ໄປ. ເຮົາຈະໄປຫາຄຳທີ່ວ່າຄວາມຊ່ວຍເຫຼືອແບບອັດສະລິຍະເນາະ, ກາຝາມືນີ້ ຈ້ຳເຂົ້າໄປ. ນີ້ ແລ້ວໃຫ້ທຸກຄົນຫາຄຳວ່າການເຂົ້າເຖິງເນາະທຸກຄົນ. ຈ້ຳບາດໜຶ່ງມັນຈະບໍ່ໄດ້ເດີ, ຈ້ຳແບບນີ້ມັນຈະບໍ່ໄດ້, ເຮົາຕ້ອງຈ້ຳສອງບາດຕິດກັນ. ນີ້ ຫາຄຳວ່າ TalkBack ນີ້ ເຫັນບໍ່? TalkBack ນີ້ TalkBack ເຮົາຕ້ອງຈ້ຳສອງບາດເນາະ ມັນຈັ່ງຊິປິດໄດ້. ເນື່ອງຈາກທີ່ວ່າແບບນີ້ມັນເປັນສີຟ້າ ແມ່ນມັນເປີດຢູ່ເນາະທຸກຄົນ, ເຮົາຕ້ອງໄປປິດມັນໃຫ້ມັນເປັນສີເທົາ. ຈ້ຳສອງບາດຄືເກົ່າເດີ, ຈ້ຳສອງບາດໃຫ້ມັນຕິດໆກັນກັບໜ້າຈໍ. ນີ້ ແລ້ວກໍຈະມີຄຳວ່າຕົກລົງບ່ອນນີ້, ຈ້ຳສອງບາດຄືເກົ່າ. ມາຈ້ຳຕົວນີ້ສອງບາດເນາະທຸກຄົນ. ນີ້ມັນກໍປິດໄປແລ້ວ ເຫັນບໍ່? ໄດ້ແລ້ວ. ນີ້ ປິດ TalkBack ໃຊ້ບັດນີ້ ໄດ້ແລ້ວບັດນີ້. ໃຊ້ງານປົກກະຕິເນາະ, ເປັນທຸກລຸ້ນເນາະ, ບໍ່ວ່າຊິເປັນ iPhone ຫຼືວ່າຊິເປັນໂທລະສັບລຸ້ນທີ່ວ່າຍີ່ຫໍ້ໃໝ່ລ່າສຸດ ຫຼືວ່າຕາມນັ້ນແຫຼະທຸກຄົນ. ຍີ່ຫໍ້ແບບໃດມັນກໍໃຊ້ແບບດຽວກັນເນາະ. ຕົວນີ້ປົດຮຽບຮ້ອຍແລ້ວ, ໃຊ້ໄດ້ທຸກລຸ້ນເດີ. ຝາກທຸກຄົນຕິດຕາມ ກົດໄລກົດແຊໃຫ້ແດ່ເດີ. ຖ້າຄລິບນີ້ເປັນປະໂຫຍດກໍຂໍໃຫ້ທຸກຄົນຕິດຕາມແດ່. ບາຍບາຍ.